ວ່າການກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ແລະ ທິດທາງແຜນການວຽກງານຈຸດສຸມປີ 2026 ໃນວັນທີ 26 ກຸມພາ 2026 ໂດຍການເປັນປະທານຂອງພົນຕີ ສຸລິນະ ແກ້ວປະເສີດ ຮອງລັດຖະມົນຕີ ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ເປັນກຽດເຂົ້າຮ່ວມໂດຍ ພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະບັນຊາ, ຄະນະກົມ, ຫ້ອງ ແລະ ພະນັກງານຫຼັກເລັ່ງອ້ອມຂ້າງຫ້ອງວ່າການກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ພົນຈັດຕະວາ ແສງທອງ ເກືອບຸນລຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ລາຍງານຜົນການເຄື່ອນໄຫວວຽກງານໃນໄລຍະ 1 ປີຜ່ານມາ, ເຊິ່ງມີຜົນສຳເລັດຫຼາຍດ້ານສະແດງອອກ. ດ້ານວຽກງານການເມືອງແນວຄິດ ແລະ ການຈັດຕັ້ງ ໄດ້ເພີ່ມທະວີຄວາມເອົາໃຈໃສ່ໃນການເຄື່ອນໄຫວວຽກງານນຳພາຊີ້ນຳຕາມພາລະບົດບາດຂອງຕົນ ເພື່ອເປັນເສນາທິການຮອບດ້ານໃຫ້ແກ່ຄະນະນຳກະຊວງປ້ອງກັນຄວາມສະຫງົບ ໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ປັບປຸງກໍ່ສ້າງພັກ, ກໍ່ສ້າງນາຍ ແລະ ພົນຕຳຫຼວດໃຫ້ເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ. ວຽກງານເສນາທິການໄດ້ເປັນເຈົ້າການໃນການກະກຽມກອງປະຊຸມລະດັບຕ່າງໆໃຫ້ຂັ້ນເທິງ, ສ້າງແຜນປ້ອງກັນກອງປະຊຸມ, ປ້ອງກັນງານບຸນປະເພນີຕ່າງໆ, ວັນສຳຄັນຂອງພັກຂອງຊາດ, ປ້ອງກັນຜູ້ນຳພັກລັດ, ແຂກພາຍໃນ ແລະ ຕ່າງປະເທດ ທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກກັບການນຳກະຊວງປ້ອງກັນຄວາມສະຫງົບ ແລະ ລັດຖະບານລາວ. ນອກນີ້ໄດ້ເປັນເຈົ້າການຕິດຕາມການນຳເຂົ້າຮ່ວມກອງປະຊຸມຕ່າງໆ ທັງພາຍໃນ ແລະ ຕ່າງປະເທດ, ບັນທຶກເນື້ອໃນກອງປະຊຸມ, ສັງລວມບັນດາຄຳຄິດຄຳເຫັນ, ຂໍ້ສະເໜີຕ່າງໆໃຫ້ການນຳກະຊວງເປັນປົກກະຕິ, ເອົາໃຈໃສ່ກວດກາ, ຕິດຕາມເອກະສານຜ່ານປະຕູດຽວ, ຄົ້ນຄວ້າ, ກວດແກ້, ຮຽບຮຽງເອກະສານ ເພື່ອຮັບປະກັນຄວາມຖືກຕ້ອງທາງດ້ານນິຕິກຳ, ເນື້ອໃນ, ຫຼັກການ ແລະ ລະບຽບການຂອງເອກະສານທາງລັດຖະການ ແລະ ວຽກງານອື່ນໆ ກໍມີຜົນສຳເລັດຕາມລະດັບຄາດໝາຍ. ທິດທາງແຜນການ ແລະ ວຽກງານຈຸດສຸມໃນປີ 2026 ຈະສືບຕໍ່ເຮັດວຽກງານສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານສະມາຊິກພັກ, ນາຍ ແລະ ພົນຕຳຫຼວດ ໃຫ້ມີແນວຄິດປະຕິວັດ, ມີຄວາມຫ້າວຫັນ, ອຸ່ນອຽນ, ທຸ່ນທ່ຽງ, ມີຄວາມຮັບຜິດຊອບສູງ ແລະ ມີນ້ຳໃຈເສຍສະຫຼະ, ອົດທົນຜ່ານຜ່າຄວາມຫຍຸ້ງຍາກ, ສືບຕໍ່ຈັດຕັ້ງປະຕິບັດທິດທາງແຜນການຂອງກະຊວງປ້ອງກັນຄວາມສະຫງົບວາງອອກ ຕາມສີ່ບຸກທະລຸ, ສີ່ເນື້ອໃນ, ສີ່ຄາດໝາຍ, ສີ່ໜ້າທີ່, ສີ່ການພົວພັນ, ສີ່ແຜນງານ, 29 ໂຄງການ, ສືບຕໍ່ຈັດຕັ້ງຜັນຂະຫຍາຍປະຕິບັດບັນດາໂຄງການ, ແຜນການ ແລະ ນິຕິກຳຕ່າງໆ ທີ່ຂຶ້ນກັບຄວາມຮັບຜິດຊອບຂອງຫ້ອງວ່າການກະຊວງປ້ອງກັນຄວາມສະຫງົບ ແຕ່ລະໄລຍະໃຫ້ມີຜົນສຳເລັດຕາມຄາດໝາຍ.